ອ້າວ ສະບາຍດີພີ່ນ້ອງ ຢ່າຟ້າວເລື່ອນຜ່ານເດີພີ່ນ້ອງເດີ. ມື້ນີ້ຊິມາແບ່ງປັນເນາະ ຈັກໜ່ອຍພີ່ນ້ອງເນາະ ເພາະວ່າກະເກັບໄວ້ສະສົມມານານແລ້ວເນາະພີ່ນ້ອງເນາະ. ມື້ນີ້ກະຊິມາແບ່ງປັນຈັກໜ່ອຍພີ່ນ້ອງເນາະ ມາບອກໄປເລີຍພີ່ນ້ອງເນາະ. ຄຳຄົນເຖົ້າຕະກີ້ເນາະ ຄົນເຖົ້າຕະກີ້ພີ່ນ້ອງ ຄົນເຖົ້າໂບລານແຫຼະພີ່ນ້ອງເນາະ. ຊິໄປຖາມຜູ້ສາວວ່າມີແຟນແລ້ວບໍ່? ຄຳຖາມຂອງເຂົານີ້ກະຄືເຂົາຊິເວົ້າແບບໃດ ແຕ່ວ່າເຂົາບໍ່ໄດ້ເວົ້າຄືສະໄໝຊຸມື້ວ່າ ນ້ອງມີແຟນຫຼືຍັງ? ນ້ອງມີແຟນແລ້ວບໍ່? ເຂົາບໍ່ໄດ້ເວົ້າແບບນີ້ໄດ໋ພີ່ນ້ອງ. ຖ້າຜູ້ໃດຮູ້ແລ້ວກະບໍ່ເປັນຫຍັງ ຖ້າຜູ້ໃດບໍ່ທັນຮູ້ກະຟັງເບິ່ງວ່າຄຳຄົນເຖົ້າໄປຖາມຜູ້ສາວນີ້ວ່າມີແຟນແລ້ວບໍ່ນີ້ ມີແຟນຫຼືຍັງ? ເຂົາຊິເວົ້າແບບໃດເນາະພີ່ນ້ອງເນາະ. ແຕ່ວ່າເຂົາບໍ່ໄດ້ເວົ້າຄືສະໄໝຊຸມື້ພີ່ນ້ອງ. ເຂົາໄປເຂົາກໍຊິຖາມໂລດເນາະພີ່ນ້ອງເນາະ. ເຮືອນເຈົ້ານີ້ມຸງຫຍ້າແຝກຫຼືຫຍ້າຄາເນາະຜູ້ສາວ? ຖ້າຜູ້ສາວຄົນນັ້ນເຂົາມີແຟນ ເຂົາກໍຊິຕອບວ່າ ມຸງຫຍ້າຄາ. ຖ້າວ່າເຂົາຍັງບໍ່ທັນໄດ້ມີແຟນ ເຂົາຊິວ່າ ມຸງຫຍ້າແຝກອ້າຍ. ມຸງຫຍ້າແຝກນີ້ກໍຄື ເຂົາຍັງບໍ່ທັນໄດ້ມີແຟນ ຍັງບໍ່ທັນໄດ້ມີຜົວ ບໍ່ທັນໄດ້ມີຄູ່ແລ້ວ ບໍ່ທັນໄດ້ມີແຟນແລ້ວພີ່ນ້ອງ. ຖ້າວ່າມຸງຫຍ້າຄານີ້ຄືເຂົານີ້ມີແຟນລຽບຮ້ອຍແລ້ວ ມັນຄາແລ້ວເດ້ເນາະ. ມຸງຫຍ້າແຝກ ຫຍ້າແຝກກໍຄືມັນຊິມີສອງຢ່າງແມ່ນບໍ່ ທີ່ວ່າເຂົາເຮັດເຮືອນເຮັດຊານ ຫຍ້າຄາ ຫຍ້າຄານີ້ກໍຊິໄພ ກໍມຸງເຮືອນຄືກັນ. ຫຍ້າແຝກນີ້ກະຊິໄພແລ້ວກໍຊິມຸງເຮືອນຄືກັນ ແຕ່ຫຍ້າແຝກນີ້ມັນຊິຍາວກວ່າຫຍ້າຄາເນາະ ມັນຊິເປັນຫຼ່ຽມໆ ພີ່ນ້ອງ. ນີ້ແຫຼະ ເຄີຍໄດ້ຍິນບໍ່ພີ່ນ້ອງ? ຄຳຄົນເຖົ້າແຕ່ກີ້ແຕ່ກ່ອນ ໂບຫຼອກໂບລານພຸ້ນແຫຼະ ປະມານ 100 ປີ 100 ກວ່າປີພຸ້ນແຫຼະພີ່ນ້ອງເອີຍ. ອ້າວ ໄປຖາມຜູ້ສາວເບິ່ງ ສະໄໝໃໝ່ພີ່ນ້ອງ. ບາງຄົນອາດຊິຮູ້ ບາງຄົນອາດກະຊິບໍ່ຮູ້ເນາະພີ່ນ້ອງ. ແບ່ງປັນປະມານນີ້ເນາະພີ່ນ້ອງເນາະ. ຝາກກົດໄລ ກົດແຊນຳພີ່ນ້ອງເນາະ.